ສູ້ໆເດີ. ອອກມາແລ້ວ ອອກມາແລ້ວ ອອກຈາກຫ້ອງອັນຜ່າຕັດແລ້ວພີ່ນ້ອງ. ບໍ່ເຈັບແລ້ວແມ່ນບໍ່? ບໍ່ເຈັບເນາະ. ຫັ້ນເດ ອ້າຍເພີນບອກ ອ້າຍເພີນບອກແລ້ວບໍ່ເຈັບ. ອ້າຍເພີນບອກແລ້ວມັນບໍ່ເຈັບ ມັນເຈັບໜ້ອຍດຽວ ເຈັບໜ້ອຍດຽວແລ້ວມັນກໍເຊົາ. ອົດເອົາອີກເດີ ອົດເອົາ ຟັງອ້າຍເພີນບອກເດີ ເຊື່ອໃຈອ້າຍເພີນເດີ. ມັນບໍ່ເຈັບ ຖ້າເຈົ້າບໍ່ເຮັດນະ ມັນແຮ່ງຊິເຈັບໄປເລື້ອຍໆ ມັນກໍບໍ່ມີມື້ເຊົານີ້. ຄັນເຮັດແບບນີ້ໄດ້ແລ້ວມັນກໍເຊົາ ແລ້ວມັນກໍນັ້ນແຫຼະ. ອ້າຍເພີນບໍ່ໄດ້ປະໄດ້ຖິ້ມເດີ ອ້າຍເພີນຖ້າເບິ່ງຢູ່ເດີ ຖ້າເອົາຢູ່ເດີ ຖ້າພາເມືອບ້ານເຮົາ. ອົດເອົາ ເຂັ້ມແຂງເອົາ. ອອກຈາກຫ້ອງຜ່າຕັດແລ້ວພີ່ນ້ອງ ອອກມາເມື່ອກີ້ນີ້ ໃຊ້ເວລາຢູ່ໃນຫ້ອງ ICU ກໍປະມານ 30 ນາທີ ປະມານນີ້ ແລ້ວກໍເອົາອອກມາຢູ່ທີ່ຫ້ອງໝໍ ຫ້ອງ ICU ກໍໄດ້. ຢູ່ຫ້ອງ ICU ປະມານ 30 ນາທີ ແລ້ວກໍອອກມາພັກຟື້ນ ລໍເບິ່ງອາການຂອງນ້ອງອີກຕໍ່ໄປ. ຍັງມີອີກຮອບສອງພີ່ນ້ອງເອີຍ. ໝໍເພິ່ນບອກວ່າປະມານ 4 ຫາ 5 ຊົ່ວໂມງຈັ່ງຊິກິນເຂົ້າໄດ້ເດີ. ກິນເຂົ້າກິນນ້ຳໄດ້ອີກຈັກໜ້ອຍ ປະມານພຸ້ນແຫຼະ ປະມານຕອນແລງ ປະມານຕອນແລງ ອົດເອົາເດີ. ອົດເອົາ. ອັນນີ້ກໍຄືນ້ຳນະພີ່ນ້ອງ ນ້ຳທີ່ໝໍເພິ່ນເຈາະອອກມາ. ໂອ້ ຫຼາຍຂະໜາດເລີຍເນາະ ໄມ້ກິ່ງເນາະ. ຊິຮອດ 100 ມິນລິລິດແລ້ວເດ້ນີ້. ທໍ່ນ້ຳ. ຮະ? ກໍຟັງເບິ່ງສະພາບການກ່ອນ ຄັນເປັນໄປໄດ້ກໍ ສະບາຍດີ. ເພິ່ນຍັງສະບາຍດີໄດ້ຢູ່ເດ້ເນາະ. ເກັ່ງ ເກັ່ງ ເກັ່ງ. ກິນເຂົ້າໄດ້ຈັກຄຳ? ບໍ່ຟ້າວ ມັນຍັງໄດ້ກິນຢູ່ນະ ແຕ່ວ່າໃຫ້ກິນຫຼາຍໆເທື່ອດຽວເດີ. ບໍ່ຟ້າວໃຫ້ກິນຫຼາຍເນາະ ເພາະວ່າຍັງຢູ່ໃນຊ່ວງພັກຟື້ນຢູ່. ຕອບສະໜອງບໍ່ທັນນະ. ໄປ ເຮົາກັບເນາະ. ດຽວເພິ່ນຊິກັບກ່ອນມື້ນີ້ເນາະ ດຽວມື້ອື່ນມາເບິ່ງໃໝ່ ແລ້ວກໍຊິມາຖາມໝໍວ່ານ້ອງຕ້ອງພັກກີ່ມື້ ພັກຈັກມື້ຈັ່ງຊິຜ່າຕັດອີກຮອບສອງໄດ້ເນາະ. ດຽວຖ້າເບິ່ງກ່ອນ. ມື້ນີ້ດຽວພວກເພິ່ນຊິໄປຫາຫຼັບຫານອນ ໃຫ້ເມີຍເກັ່ງ ແລ້ວກໍພໍ່ ແລ້ວກໍນ້ອງຢູ່ເຝົ້າ ປ່ຽນກັນນີ້ເນາະ ຜັດກັນ. ສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຄົນເລີຍເດີ. ມື້ນີ້ກໍເປັນມື້ວັນທີ 7 ເນາະພີ່ນ້ອງເນາະ ດຽວພວກເພິ່ນຈະອັບເດດນ້ອງຊານກິ່ງໃຫ້ເບິ່ງອາການວ່າເປັນແບບໃດເນາະພີ່ນ້ອງເນາະ. ພວກເພິ່ນກໍຫາກໍມາຂ້າມມາແຕ່ ຕອນນີ້ເວລາ 4 ໂມງ 10 ນາທີພີ່ນ້ອງ. ພວກເພິ່ນກໍຂ້າມໄປໜອງຄາຍ ຂ້າມໄປໜອງຄາຍເນາະພີ່ນ້ອງ. ພວກເພິ່ນຂ້າມໄປອັນທຸລະນິດໜຶ່ງເນາະພີ່ນ້ອງເນາະ ຖືວ່າໜ້ອຍໜຶ່ງນັ້ນເອງ. ເພິ່ນຂ້າມໄປໜ້ອຍໜຶ່ງແລ້ວເພິ່ນກໍຟ້າວກັບມາຫານ້ອງ. ຝາກກັບມາຫານ້ອງ ແລ້ວກໍມາເບິ່ງອາການ ແລ້ວບ່າວເພິ່ນກໍຊິມາອັບເດດອາການໃຫ້ເບິ່ງວ່ານ້ອງໄປເຖິງຂັ້ນໃດແລ້ວ ຖາມແພດຖາມໝໍ ໝໍບອກວ່າແນວໃດ ວິນິດໄສອອກມາແບບໃດນະພີ່ນ້ອງເນາະ. ແຕ່ວ່າກ່ອນອື່ນບ່າວເພິ່ນຈະມາຂອບຄຸນ ແລ້ວກໍຂອບໃຈອັນພໍ່ແມ່ພີ່ນ້ອງທີ່ອັນຊ່ວຍເຫຼືອ ທີ່ໃຫ້ການຊ່ວຍເຫຼືອ ເຮັດໃຫ້ນ້ອງໄດ້ຮັບການຜ່າຕັດ. ຖ້າບໍ່ມີທຸກຄົນທີ່ຍິບຍື່ນ ຫຼືວ່າຍື່ນເຂົ້າມານີ້ ຄອບຄົວຂອງນ້ອງໄມກິ້ງນີ້ກໍຊິຕົກທີ່ນັ່ງລຳບາກເລີຍກໍວ່າໄດ້ພີ່ນ້ອງເອີຍ ເພາະວ່າບໍ່ໄດ້ມີຫຍັງເລີຍ ບໍ່ໄດ້ຫວັງເພິ່ງພາອາໄສທາງໃດບໍ່ໄດ້ເລີຍ ເພາະວ່າເຂົາເຈົ້າກໍຊິຄາດວ່າໜ້າຈະໄດ້ຂາຍດິນຂາຍດອນພຸ້ນແຫຼະ ເລີ່ມແລກເດ້ ເພາະວ່າຕັດສິນໃຈຊິຮັກສານ້ອງເດ້. ໂດຍ ເພາະວ່າຕັດສິນໃຈຊິຮັກສານ້ອງ ເພາະວ່າຄຳອ້ອນວອນ ຫຼືວ່າຄຳຂໍຂອງນ້ອງ ເຮັດໃຫ້ອັນເອື້ອຍອ້າຍ ກໍຄືນ້ອງໄມກິ້ງ ແລ້ວກໍພໍ່ ແລ້ວກໍບ່າວເພິ່ນນຳນະພີ່ນ້ອງເນາະ ໄດ້ຮູ້ເຫດການ ໄດ້ເຫັນເນາະ ວ່ານ້ອງ ຄຳອ້ອນວອນຂອງນ້ອງ ຄືນ້ອງຢາກເຫັນໜ້າເອື້ອຍ ຢາກເຫັນໜ້າອ້າຍ ຢາກເຫັນໜ້າພໍ່ໜ້າແມ່ ແລ້ວກໍຢາກເຫັນໜ້ານ້ອງເນາະພີ່ນ້ອງເນາະ ຢາກເຫັນໜ້າທຸກໆຄົນ ກໍຄືເວົ້າງ່າຍໆເລີຍ ຄືນ້ອງຢາກມີຊີວິດຢູ່ຕໍ່ ນ້ອງຢາກໃຫ້ຮັກສານ້ອງ ຢາກໃຫ້ປົວເອົານ້ອງ ແລ້ວມັນກໍມີເຫດການລະອຽດອ່ອນຫຼາຍກວ່າຫັ້ນ ທີ່ເຮັດໃຫ້ອັນທາງໄມກິ້ງນີ້ຕັດສິນໃຈຍາກ ກໍຍ້ອນເລື່ອງເງິນ ໜຶ່ງກໍຄືເງິນ ສອງກໍຄືອ້າຍເອື້ອຍນ້ອງບໍ່ພ້ອມບໍ່ພຽງ ແລ້ວກໍບາງຄົນກໍບໍ່ຢາກໃຫ້ອັນຮັກສານ້ອງ ບໍ່ຢາກໃຫ້ອັນປິ່ນ ບໍ່ຢາກໃຫ້ປົວແບບນີ້ນະ ຄິດວ່າ ເພາະວ່າເຂົາເຈົ້າໃນມຸມມອງຂອງເຂົາເຈົ້າກໍຄືບໍ່ຮູ້ວ່າຄິດຫຍັງຢູ່ເນາະພີ່ນ້ອງເນາະ ຄິດແຕ່ວ່ານ້ອງຊິບໍ່ເຊົາຢ່າງດຽວ ແລ້ວບໍ່ຄິດວ່ານ້ອງນີ້ຊິເຊົາ ມີໂອກາດຫາຍດີ ແລ້ວບໍ່ຄິດເຖິງເລື່ອງນັ້ນເລີຍ ແລ້ວຄິດແຕ່ວ່າຢ້ານແຕ່ນ້ອງນີ້ເປັນຜູ້ປ່ວຍຕິດຕຽງ ແລ້ວໃຜຊິຮັກສາ ແລ້ວໃຜຊິດູແລ ແລ້ວໃຜຊິເບິ່ງ ຊີວິດໄມກິ້ງກໍຕ້ອງດຳເນີນຕໍ່ໄປ ໄມກິ້ງກໍຕ້ອງສ້າງຄອບຄົວ ກໍຕ້ອງມີຫຍັງເປັນຂອງຕົວເອງແບບນີ້ນະ ແລ້ວເຈົ້າຊິລ້ຽງນ້ອງເຈົ້າໄປຈົນຮອດມື້ຕາຍໄດ້ບໍ່ ແບບນີ້ນະ ຫຼາຍໆຄົນກໍຄິດແຕ່ແບບນັ້ນຢ່າງດຽວ. ໄດ້ຍິນແບບນີ້ແລ້ວເພິ່ນກໍບໍ່ຮູ້ແນວຊິໄດ້ ນ້ອງໄມກິ້ງກໍບໍ່ສາມາດທີ່ຈະຕອບຄຳຖາມນ້ອງໄດ້ ເວົ້າງ່າຍໆຄືທໍ້ເນາະພີ່ນ້ອງເນາະ ທໍ້ແຮງ ທໍ້ຫຼາຍແຫຼະ. ຄຳຖາມທີ່ນ້ອງຖາມໄມກິ້ງກໍຄື ອັນ ນ້ອງຢ້ານຜ່າຕັດໄປແລ້ວ ບາງຄົນກໍບໍ່ໄດ້ຊ່ວຍຫຍັງ ກໍຍັງມາເວົ້າໃຫ້ນ້ອງໄດ້ຍິນ ເວົ້າໃຫ້ນ້ອງອັນອຸກໃຈ ແທນທີ່ຊິໃຫ້ກຳລັງໃຈນ້ອງ ແທນທີ່ຊິໃຫ້ນ້ອງເຂັ້ມແຂງ ແທນທີ່ຊິບອກໃຫ້ນ້ອງອັນກິນຢົງກິນຢາ ເວົ້າໃຫ້ຟັງຄວາມ ບໍ່ໃຫ້ຂີ້ດື້ ແນວໃດກໍຕ້ອງດີ ກໍຕ້ອງເຊົາ ແທນທີ່ຊິວ່າແບບນັ້ນ. ແຕ່ວ່າອັນນີ້ບາງຄຳກໍບັ່ນທອນຈິດໃຈຂອງນ້ອງ ເຮັດໃຫ້ນ້ອງຫັ້ນຢ້ານກົວ ແລ້ວກໍຖາມໄມກິ້ງວ່າ ຖ້າຜ່າຕັດແລ້ວຂ້ອຍຊິໄດ້ເຫັນໜ້າເຈົ້າບໍ່ ແບບນີ້ນະ. ໄມກິ້ງກໍບໍ່ຮູ້ວ່າຊິຕອບ ຖ້າເປັນບ່າວເພິ່ນ ເພິ່ນຊິຕອບແບບນີ້ ໄດ້ເຫັນແນ່ນອນ ຖ້າເຈົ້າຜ່າຕັດເຈົ້າຕ້ອງໄດ້ເຫັນ ຖ້າເຈົ້າບໍ່ຜ່າຕັດເຈົ້າກໍອາດຊິບໍ່ມີໂອກາດໄດ້ເຫັນເລີຍ. ຖ້າເຈົ້າຜ່າຕັດເຈົ້າໄດ້ຮັບການປິ່ນປົວ ແນວໃດກໍຕ້ອງດີ ແນວໃດກໍຕ້ອງເຊົາເນາະພີ່ນ້ອງເນາະ. ເພາະວ່າຫຍັງ ເພາະວ່າມື້ແລກໆທີ່ນ້ອງມາຫັ້ນລະ ອາການຂອງນ້ອງກໍຄື ນ້ອງໝົດແຮງ ນ້ອງບໍ່ມີແຮງ ຕາກໍມື່ນບໍ່ຂຶ້ນ ເມື່ອຍໄປໝົດ ລ່ອຍໄປທັງໂຕເລີຍເນາະພີ່ນ້ອງເນາະ. ເຂົາກໍເລີຍຄິດວ່ານ້ອງຫັ້ນ ຖ້າເກີດວ່າໄດ້ຮັບການຜ່າຕັດແລ້ວ ຢ້ານນ້ອງຫັ້ນຫຼັບໄປແບບບໍ່ຕື່ນເລີຍ ແຕ່ວ່າໄມກິ້ງບໍ່ໄດ້ເຊັນໃຫ້ ກໍໂຊກດີໄປທີ່ວ່າໄມກິ້ງບໍ່ຟ້າວເຊັນ ເພາະວ່າເຂົາກໍບໍ່ຮັບເຊັນໄມກິ້ງ ເພາະວ່າເຂົາຄິດວ່າໄມກິ້ງອາຍຸບໍ່ຮອດ 18 ປີເນາະ. ເຂົາກໍເລີຍຖ້າໃຫ້ພໍ່ມາ ແລ້ວກໍນ້ອງ ຫຼັງຈາກນັ້ນມາ ກໍເພິ່ນກໍມາແຕ່ແຂວງຄຳມ່ວນ ເພິ່ນກໍມາເບິ່ງອາການນ້ອງ ເວົ້າກັບນ້ອງ ຄຸຍກັບນ້ອງ ແລ້ວກໍນ້ອງຕອບສະໜອງ ປາກໄດ້ເວົ້າເປັນເນາະພີ່ນ້ອງເນາະ. ເພິ່ນກໍເລີຍເວົ້າກັບນ້ອງ ນ້ອງກໍບອກວ່າ ເຊື່ອບ່າວເພິ່ນ ເຊື່ອໃຈບ່າວເພິ່ນ ບ່າວເພິ່ນບອກວ່າເພິ່ນຊິບໍ່ປະບໍ່ຖິ້ມ ບ່າວເພິ່ນຊິເອົາເມືອນຳ ແນວໃດເພິ່ນກໍຕ້ອງພາເມືອ ກັບເມືອເຮືອນ ເມືອຢາວເມືອເຮືອນໃຫ້ໄດ້. ບ່າວເພິ່ນກໍສັນຍາວ່າເພິ່ນຊິດີເຊົາ ແລ້ວເພິ່ນຊິຈັດງານວັນເກີດໃຫ້ນ້ອງ ຊິສະຫຼອງໃຫ້ນ້ອງເນາະພີ່ນ້ອງເນາະ. ນ້ອງກໍບອກວ່າບໍ່ຂີ້ດື້ ນ້ອງຊິຟັງຄວາມ ນ້ອງກໍບອກວ່ານ້ອງຊິອົດຊິທົນ ແລ້ວກໍຊິເຂັ້ມແຂງ ພະຍາຍາມອົດທົນເອົາເນາະພີ່ນ້ອງເນາະ. ແລ້ວກໍນ້ອງກໍເລີຍກິນເຂົ້າ ແລ້ວກໍກິນຢາໄດ້ ກິນເຂົ້າໄດ້ ແລ້ວກໍນ້ອງກໍເລີ່ມມີເຫື່ອມີແຮງແຂງແຮງ ກໍຄືມື້ວານນີ້ກໍຄືນ້ອງເຂົ້າຫ້ອງຜ່າຕັດ ໝໍບອກວ່ານ້ອງອາດຈະໄດ້ຜ່າຕັດສອງເທື່ອ ແລ້ວກໍຢືນຢັນແລ້ວວ່າຕ້ອງໄດ້ຜ່າຕັດສອງເທື່ອເນາະພີ່ນ້ອງເນາະ. ແຕ່ວ່າໝໍບອກວ່າມື້ທີ່ຊິຜ່າຕັດລອບສອງນີ້ ຊິໄປອັນ CT ສະແກນອີກເທື່ອໜຶ່ງ ເພື່ອໃຫ້ໝັ້ນໃຈ ເພື່ອໃຫ້ອັນຊົວເນາະພີ່ນ້ອງເນາະ ໃນການຜ່າຕັດ. ເພາະວ່າລອບແລກນີ້ເຂົາເຈາະເອົານ້ຳອອກພີ່ນ້ອງເອີຍ ນ້ຳຂອງນ້ອງທີ່ອອກມາຈາກຫົວນ້ອງກະໄດ້ຫຼາຍຂວດແລ້ວບໍ່? ເຕັມອັນນັ້ນນະ ຈັກເທື່ອລະ? ສອງແລ້ວບໍ່? ເຕັມ ສອງ ສອງເທື່ອແລ້ວ ສອງສາມ ກໍສະແດງ ເທື່ອໜຶ່ງກໍເທື່ອລະ 100 ຊີຊີ ກໍສະແດງວ່ານ້ຳອອກມາໄດ້ປະມານ 300 ກວ່າຊີຊີແລ້ວພີ່ນ້ອງເອີຍ. ນ້ຳມັນນະເກືອບຊິຮອດເຄິ່ງລິດລະ. ໃຫ້ຢືມແດ່ເດີ ເກີບໄປຫ້ອງນ້ຳ. ໂດຍ ເອົາເລີຍເນາະພີ່ນ້ອງເນາະ. ກໍເລີຍ ບ່າວເພິ່ນກໍເລີຍຊິມາສະຫຼຸບລວມ ແລ້ວກໍມາຂອບມົກຂອບໃຈຜູ້ໃຫຍ່ໃຈດີທຸກຄົນທີ່ໃຫ້ການຊ່ວຍເຫຼືອ ແລ້ວກະໃຫ້ເອັນດູນ້ອງ ອີ່ຕົນນ້ອງເນາະພີ່ນ້ອງເນາະ. ຄອບຄົວຂອງນ້ອງກໍຖານະກໍຍາກຈົນພີ່ນ້ອງເອີຍ. ທີແລກຄິດວ່າຊິໄດ້ຂາຍດິນຂາຍດອນ ແຕ່ວ່າ ຫຼາຍໆຄົນໃຫ້ຄວາມຊ່ວຍເຫຼືອມາກໍພໍແບ່ງເບົາໄດ້ ແຕ່ກໍຍັງບໍ່ພໍດອກພີ່ນ້ອງ. ຖ້າເບິ່ງຕົວຈິງວ່າ ຖ້າເກີດວ່າມັນພໍ ຫຼືວ່າມັນພຽງພໍແລ້ວ ເພິ່ນຈະແຈ້ງອີກເທື່ອໜຶ່ງເນາະ ວ່າຢຸດບໍ່ໃຫ້ຊ່ວຍເຫຼືອເນາະພີ່ນ້ອງ. ແຕ່ວ່າອັນນີ້ຍັງບໍ່ພໍດອກພີ່ນ້ອງ ເພາະວ່າມັນຕ້ອງໄດ້ໃຊ້ເງິນຫຼາຍ ເງິນທາງຄອບຄົວຂອງອັນນ້ອງເໝີຍກິ່ງນີ້ກໍຊິມີຢູ່ລາວໆຢູ່ທີ່ 50,000 ຮອດຢູ່ບໍ່? ຮອດຢູ່ເນາະ ເພາະວ່າຂອງເໝີຍກິ່ງ ປະມານ ກໍບໍ່ຮອດ ເອີຍ ເໝີຍກິ່ງມີ 35,000 ຂອງພໍ່ມີ 30,000 ຂອງພໍ່ມີ 15,000 ມີ 15,000 ຂອງນ້ອງລະມີ 12,000 ພໍດີເປັນ 57,000 ເນາະພີ່ນ້ອງເນາະ. ແຕ່ວ່າຜ່າຕັດຮອບແລກຫັ້ນ ຜ່າຕັດໄປແລ້ວ ກໍໃຊ້ເງິນໄປເກືອບ 30,000 ພຸ້ນແລ້ວເນາະ ປະມານ 30,000 ພີ່ນ້ອງ ຄ່າຢົງຄ່າຢາ ຄ່າຢູ່ຄ່າກິນ ແລ້ວກໍແຕ່ລະມື້ແຕ່ລະເດເນາະພີ່ນ້ອງເນາະ ມັນຕ້ອງມີການໃຊ້ຈ່າຍ ເພາະວ່າເປັນໂຮງໝໍ ເພາະວ່າເຮົາຕ້ອງການໃຊ້ຈ່າຍໃນແຕ່ລະວັນ ຄ່າຢາຫັ້ນສຳຄັນ ແລ້ວກໍຄ່າຕຽງນອນໃນແຕ່ລະມື້. ກໍຄືເງິນທີ່ມີຢູ່ກໍພໍພຽງພໍ ແຕ່ວ່າຜ່າຕັດຮອບແລກເນາະພີ່ນ້ອງເນາະ. ສ່ວນເງິນທີ່ພີ່ນ້ອງບໍລິຈາກຊ່ວຍເຫຼືອມານີ້ ໄວ້ຖ້າລຸ້ນລອງເບິ່ງຕໍ່ໄປວ່າຊິພໍຫຼືບໍ່ເນາະພີ່ນ້ອງເນາະ. ໝໍບອກວ່າອາດຈະໄດ້ສູງ ອາດຈະສູງກວ່າ ອາດຈະໃຊ້ຈ່າຍຫຼາຍກວ່າຮອບແລກແມ່ນບໍ່ແມ່ຍິງ? ເຂົາວ່າອາດຈະໃຊ້ຈ່າຍຫຼາຍກວ່າ ເພາະວ່າເງິນເທົ່າທີ່ມີນີ້ ເທົ່າທີ່ເງິນຂອງຄອບຄົວຂອງເຂົາເຈົ້ານີ້ໜ້າຈະໝົດແລ້ວລະ ເພາະວ່າບິນຍັງບໍ່ມາ ຍັງບໍ່ຮູ້ເລີຍວ່າເທົ່າໃດ. ແມ່ນ ບິນຍັງບໍ່ມາ ເຂົາເຈົ້າແຄ່ເວົ້າຄ່າວໆຊື່ໆວ່າປະມານເທົ່ານີ້ເທົ່ານີ້ ແຕ່ວ່າບິນຍັງບໍ່ມາ. ຖ້າບິນມານີ້ບໍ່ຮູ້ວ່າມັນຊິບວກລົບຄູນຫານກໍຊິເພີ່ມກັນມາເທົ່າໃດກໍຍັງບໍ່ຮູ້ເນາະພີ່ນ້ອງເນາະ. ເອົ້າ ບໍ່ເວົ້າຫຼາຍຢ່າງຫ່າງ ດຽວເພິ່ນຈະມາສະຫຼຸບ ມາຂອບມົກຂອບໃຈຜູ້ໃຫຍ່ໃຈດີ ແລ້ວກໍຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ ທີ່ເພິ່ນເອັນດູ ແລ້ວກໍສົງສານນ້ອງໆ ຄອບຄົວຂອງນ້ອງໆນີ້ເນາະພີ່ນ້ອງ. ບ່າວເພິ່ນກໍດີໃຈແຮງທີ່ບ່າວເພິ່ນກໍຢາກໃຫ້ນ້ອງມີຊີວິດຢູ່ຕໍ່. ບ່າວເພິ່ນກໍອີ່ຕົນອີ່ຕົນພີ່ນ້ອງເອີຍ ໄດ້ຍິນຄຳເວົ້າແຕ່ລະຄຳທີ່ນ້ອງເວົ້າ ທີ່ນ້ອງຂໍ ທີ່ນ້ອງເຈັບນ້ອງປວດຫັ້ນ ກໍບ່າວເພິ່ນກໍອີ່ຕົນ ທໍລະມານ. ເຈັບເລື່ອງຫົວເລື່ອງຫາງນີ້ມັນແນ່ນອນວ່າມັນທໍລະມານພີ່ນ້ອງເອີຍ. ຂະໜາດເຮົາເຈັບຫົວໄມເກຣນຂຶ້ນທຳມະດາກໍຍັງຫົວຊິແຕກ ແລ້ວກະເສີນຊິນອກ ມີກ້ອນເນື້ອໃນສະໝອງແດ່ ພັດແຖມພັດນ້ຳຖ້ວມ ນ້ຳຂັງຢູ່ໃນອັນໂພງສະໝອງ ແລ້ວກໍເຮັດໃຫ້ສະໝອງບວມ. ກໍຄິດເບິ່ງລະຈັກຊິເຈັບສ່ຳໃດພີ່ນ້ອງເອີຍ. ທໍລະມານ ທໍລະມານ. ດຽວບ່າວເພິ່ນຈະໃຫ້ນ້ອງເໝີຍກິ່ງເປັນຄົນຂອບໃຈເດີ. ດຽວບ່າວເພິ່ນຈະເປັນຄົນອ່ານລາຍຊື່ຂອງຄົນທີ່ເພິ່ນໃຫ້ມານະພີ່ນ້ອງເນາະ. ເພາະວ່າບ່າວເພິ່ນຢາກອັບເດດແບບນີ້ ກໍເພາະວ່າຢາກໃຫ້ນ້ອງໄດ້ຂອບອົກຂອບໃຈ ໄດ້ຂອບຄຸນທີ່ຊ່ວຍເຫຼືອນ້ອງ ເພາະວ່າມັນບໍ່ແມ່ນເງິນນ້ອຍໆເລີຍພີ່ນ້ອງເອີຍ. ລວມເງິນທັງໝົດນະ ເປັນສະເພາະເງິນບາດນະ 40,000 ເທົ່າໃດ 5,000 ໄດ້ລວມໄວ້ຢູ່ແລ້ວເນາະ. 45,000 ກັບ 82 ບາດພີ່ນ້ອງເອີຍ. 45,082 ບາດ ເປັນເງິນກີບ ກະຄົນທາງຕ່າງປະເທດແດ່ ເພິ່ນໂອນມາໃຫ້ແດ່ ແລ້ວກະເປັນຄົນໝູ່ຄູ່ຮັກແພງຢູ່ໃນໝູ່ບ້ານນີ້ແຫຼະພີ່ນ້ອງເອີຍ ຢູ່ໃນໝູ່ບ້ານຄົນໄຊຍະບູລີນຳກັນເນາະ. ແລ້ວກະບວກກັບຄົນທາງພຸ້ນທາງພີ້ເພິ່ນໂອນມາໃຫ້ເນາະພີ່ນ້ອງເນາະ ເປັນເງິນກີບຫັ້ນ 7 ລ້ານກັບ 74 ພັນກີບນະພີ່ນ້ອງເນາະ. ນີ້ດຽວເພິ່ນຈະອ່ານໃຫ້ເບິ່ງເດີ. ພີ່ພູວັງເນາະ 2,000 ບາດ ເພິ່ນຝາກມາແຕ່ໄທເນາະພີ່ນ້ອງເນາະ. ເໝີຍກິ່ງຂອບໃຈເຂົາເຈົ້າແດ່ ເໝີຍກິ່ງ. ຂອບໃຈເນາະ ຂອບໃຈພີ່ພູວັງທີ່ຊ່ວຍເຫຼືອນ້ອງ. ດຽວອ້າຍອ່ານໄປແລ້ວ ເໝີຍກິ່ງກໍຂອບໃຈ ຂອບໃຈ ຂອບໃຈຢ່າງດຽວ ເພາະວ່າມັນຊິຍາວ ແລ້ວມາເວົ້ານຳຫຼັງອັນເລື່ອງອັນນັ້ນ. ແລ້ວກໍພີ່ບອຍເນາະ 1,000 ພີ່ເນີຍ ນະພາພອນ 2,000 ບ່າວອຸດອນທານີ 1,000 ພີ່ກິດຕິພັດ 2,000 ພໍ່ອະທິສັນ 10,000 ຂອບໃຈ. ພໍ່ອະທິສັນ 10,000 ກໍຄືພໍ່ຄົນທີ່ພາບ່າວເພິ່ນໄປທ່ຽວເມືອງໄທນັ້ນເອງນະພີ່ນ້ອງເນາະ ທີ່ເພິ່ນພາບ່າວເພິ່ນໄປທ່ຽວເມືອງໄທກັບນ້ອງໝັ້ນ ກັບແມ່ນ້ອງໝັ້ນ ແລ້ວກໍສາວຟາມ ເພິ່ນໃຫ້ມາ 10,000 ບາດພີ່ນ້ອງເອີຍ. ຂອບມຸກຂອບໃຈຫຼາຍໆ ຫຼາຍໆຂະໜາດເລີຍ. ແລ້ວກະພີ່ພູລິພັດ 1,000 ຂອບໃຈ. ແລ້ວກະບໍ່ປະສົງອອກນາມ 500 ແລ້ວກະພີ່ວັນ 1,000 ພີ່ພາວິນ 3,000 ຂອບໃຈ. ພີ່ອຳພັນ 500 ຂອບໃຈ. ພີ່ໂຊກໄຊ 1,000 ຂອບໃຈ. ພີ່ພັດທະນາສັກ 1,000 ຂອບໃຈ. ແລ້ວກະບໍ່ປະສົງອອກນາມ 500 ຂອບໃຈ. ພີ່ປຽກ 10,000 ພີ່ປຽກ 10,000 ນີ້ກໍຄືເພິ່ນນັ້ນ ກໍຄືຄົນທີ່ອັນຈອງທີ່ພັກໃຫ້ບ່າວເພິ່ນ ແລ້ວກໍນ້ອງອາລີ ນ້ອງໝັ້ນ ນ້ອງບຸນໂຕ ນ້ອງຟາມ ແລ້ວກໍບ່າວເພິ່ນເນາະພີ່ນ້ອງເນາະ ໄປທ່ຽວເກາະລ້ານ ແຕ່ວ່າຖືກແຄນເຊິນ ເພາະວ່ານ້ອງໝັ້ນອາຍຸບໍ່ຮອດ 18 ປີ. ໂຄດເສຍດາຍເລີຍ ເສຍດາຍເງິນ ເງິນເກືອບໝື່ນພີ່ນ້ອງ. ແລ້ວກໍມື້ນີ້ເພິ່ນກໍອີ່ຕົນສົງສານ ເພິ່ນກໍຮັກແພງເນາະພີ່ນ້ອງເນາະ ເພິ່ນ ບໍລິຈາກມາ ບໍ່ແມ່ນ ເພິ່ນຊ່ວຍເຫຼືອມາ 10,000 ບາດເນາະ ພີ່ນ້ອງເນາະ. ຂອບຄຸນຫຼາຍໆເດີ. ແລ້ວກະບໍ່ຮູ້ຊື່ 200 ຂອບໃຈ. ແລ້ວກະບໍ່ຮູ້ຊື່ 69 ບາດເນາະ ພີ່ນ້ອງເນາະ ເພິ່ນບໍ່ໄດ້ບອກແຈ້ງມາ. ຂອບໃຈ. ແລະ ບໍ່ປະສົງອອກນາມ ພີ່ຮາຄິ 663 ບາດ. ຂອບໃຈ. ພໍ່ເນາະ ໜ້າຈະເປັນພໍ່ລະ ພໍ່ປຸກລຸກ 500 ບາດ. ຂອບໃຈ. ພີ່ນົກ 500 ຂອບໃຈ. ບໍ່ປະສົງອອກນາມ 500 ບໍ່ປະສົງອອກນາມ 1000 ພີ່ສາມາດ 1000 ແລ້ວກະບາດນີ້ກະເປັນເງິນກີບ ນ້ຳມິ້ມ ສາວນ້ຳມິ້ມ ຫຼືວ່າເອື້ອຍນ້ຳມິ້ມເນາະ ພີ່ນ້ອງ ເພິ່ນຢູ່ອັນສະຫວັນນະເຂດ ເພິ່ນມັກນ້ອງໄນກິ່ງ ເພິ່ນຊິມັກມາເບິ່ງຄລິບນ້ອງໄນກິ່ງ ເອັນດູນ້ອງໄນກິ່ງ ແຕ່ວ່ານ້ອງຊານກິ່ງກະເປັນອ້າຍຂອງໄນກິ່ງ ເພິ່ນກະເຫັນ ແລ້ວເພິ່ນກະຮູ້ວ່າເປັນຍາດພີ່ນ້ອງກັນ ແລ້ວເພິ່ນກະຝາກເງິນມາໃຫ້ເພິ່ນ 200,000 ກີບເນາະ ພີ່ນ້ອງ. ຂອບໃຈຫຼາຍໆເດີ. ຂອບໃຈເດີ. ບໍ່ປະສົງອອກນາມ 200 ບໍ່ປະສົງອອກນາມ 3,050 ບໍ່ປະສົງອອກນາມ 500 ບໍ່ປະສົງອອກນາມ 200 200 ເນາະ ພີ່ນ້ອງເນາະ. ແລ້ວກະອ້າຍຊາລີເປັນຄົນເຜົ່າອິວມຽນ ເປັນຄົນມຽນນຳກັນກັບເອື້ອຍກິ່ງນີ້ແຫຼະ. ເພິ່ນຢູ່ຕ່າງປະເທດເນາະ ພີ່ນ້ອງ. ວັນທີ 8 ນີ້ ມື້ອື່ນນີ້ເພິ່ນຊິກັບມາໄທ ເພິ່ນຝາກເງິນມາໃຫ້ນ້ອງເມຍກິ່ງ 300 ຢູໂຣ ເອີຍ ບໍ່ແມ່ນ 300 USD ເນາະ ພີ່ນ້ອງເນາະ ກະເປັນເງິນກີບກະ 6,474,000 ກີບເນາະ ພີ່ນ້ອງ. ເມຍກິ່ງຂອບໃຈເປັນພາສາລາວກະໄດ້. ຢ່າງຈິງຊ່ຳໂອ ຢ່າງຈິງຊ່ຳທີ່ຝູງຍານໄຕເພງ ຢາເສຍເງິນນ້ອງບົວ. ແລ້ວກະມີໝູ່ນ້ອງປາຕັງແດ່ເນາະ ຊື່ອັນຊົວເວີເນາະ ພີ່ນ້ອງເນາະ 100,000 ກີບ. ໝູ່ສາວຟາມ ບັດນີ້ໝູ່ສາວຟາມ ສາວປານນັ້ນເອງ ສາວປານຄົນງາມເນາະ ເພິ່ນກະໃຈດີຂະໜາດເລີຍ ນອກຈາກງາມແລ້ວກະຍັງໃຈດີອີກຕ່າງຫາກ ເປັນເພື່ອນສາວຟາມ. ເພິ່ນນັ້ນຊ່ວຍຄ່າຜ່າຕັດເດັກນ້ອຍ ເພິ່ນວ່າ 300,000 ກີບ. ຂອບໃຈເອື້ອຍປານ. ໂອເຄ ຈົບແລ້ວເມຍກິ່ງ ບັດນີ້ຢາກເວົ້າຫຍັງເວົ້າເລີຍ ຕື່ມເລີຍບັດນີ້. ຂອບໃຈເຂົາເຈົ້າຫັ້ນນະ ຂອບໃຈທຸກຄົນ. ຂອບໃຈທຸກຄົນເດີທີ່ຊ່ວຍເຫຼືອນ້ອງເມຍກິ່ງກັບນ້ອງຂອງນ້ອງເມຍກິ່ງເນາະ ທີ່ທັງໝົດລວມທັງ ກໍຄືຄອບຄົວຫັ້ນແຫຼະ. ນ້ອງເມຍກິ່ງກໍຂອບໃຈຫຼາຍໆເນາະ ທີ່ທຸກຄົນມາຊ່ວຍເຫຼືອນຳກັນ ເພາະວ່າກໍເຮັດໃຫ້ແບ່ງເບົາ ໄປຫຍັງກໍເຮັດໃຫ້ ແບ່ງເບົາໄດ້ຫຼາຍຂະໜາດເລີຍເນາະ ເມຍກິ່ງເນາະ. ໄດ້ຫຼາຍ. ຖ້າບໍ່ມີເມຍກິ່ງ ບໍ່ມີອັນ FC ທີ່ໜ້າຮັກທີ່ໃຈບຸນນີ້ ຄອບຄົວຂອງນ້ອງເມຍກິ່ງນີ້ກະຊິລຳບາກເນາະ ພີ່ນ້ອງ ກະຊິມາເຖິງທາງຕັນນີ້ເນາະ ຄົງຕ້ອງໄດ້ຂາຍທີ່ດິນທີ່ດອນ ມີຫຍັງກະຄົງຕ້ອງໄດ້ຂາຍ ເພາະວ່າບ່າວເພີນບອກວ່າ ຖ້າອ້າຍເຮັດບໍ່ໄດ້ ຖ້າອ້າຍຊ່ອຍບໍ່ໄດ້ ຖ້າເງິນເຮົາບໍ່ພຽງພໍ ເຮົາກະຄົງຈຳເປັນຕ້ອງໄດ້ຂາຍ ໄດ້ຂາຍດິນໄຮ່ດິນສວນ ແນວໃດກະຕ້ອງໄດ້ປົວເອົານ້ອງ ໃຫ້ນ້ອງກັບຄືນມາປົກກະຕິ ເພາະວ່າອີ່ຕົນລາວ ພີ່ນ້ອງເອີຍ. ກໍລະນີຂອງນ້ອງຊານກິ່ງນີ້ ຖ້າເກີດວ່າບໍ່ຜ່າຕັດ ຖ້າເກີດວ່າບໍ່ໄດ້ຮັບການຮັກສາ ນ້ອງກໍອາດຈະບໍ່ໄດ້ຢູ່ນຳເຮົາ ເພາະວ່າໂລກທີ່ນ້ອງເປັນນີ້ມັນຊິເຮື້ອຮັງໄປເລື້ອຍໆ ແລ້ວມັນກໍຊິຕິດເຊື້ອຫຼໍ່ລາມໃຫ້ກາຍ ໃຫ້ກໍ່ໃຫ້ເກີດເປັນມະເຮັງເນາະ ພີ່ນ້ອງເນາະ. ສາເຫດທີ່ອັນໜຶ່ງກໍຄື ຖ້າເກີດວ່າເຮົາປົວນ້ອງແລ້ວ ນ້ອງບໍ່ດີບໍ່ເຊົາ ນ້ອງຈາກເຮົາໄປ ກໍຢ່າງໜ້ອຍກໍນ້ອງກໍບໍ່ທໍລະມານ ນ້ອງກໍໄປຢ່າງສະຫງົບເນາະ ພີ່ນ້ອງເນາະ. ແຕ່ຖ້າເກີດວ່າປົວດີປົວເຊົາໄປ ມັນກະດີ ເພາະວ່າເຮົາຢາກໃຫ້ມັນດີເນາະ ພີ່ນ້ອງ. ເຮົາກະຊິເຮັດ ເຮົາກະຊິສາທຸ ຍົກມືສາທຸ ພີ່ນ້ອງ ເພາະວ່າອີ່ຕົນນ້ອງ ຫຼາຍໆຄົນກະ ຍາດພີ່ນ້ອງເຂົາກະບໍ່ຢາກໃຫ້ປົວ ບໍ່ຢາກໃຫ້ປ່ອຍນ້ອງ ຊິປ່ອຍໄດ້ແນວໃດ? ນ້ອງມືນຕາມົກໆຢູ່ ກິນເຂົ້າກິນນ້ຳໄດ້ປົກກະຕິ ເວົ້າໄດ້ປົກກະຕິ. ຖ້າປ່ອຍນ້ອງໄປແລ້ວ ນ້ອງຊິຈາກເຮົາໄປມື້ໃດກໍບໍ່ຮູ້ ເດືອນໜຶ່ງ ຫຼືວ່າ 2 ເດືອນ 3 ເດືອນ ຫຼືວ່າເປັນປີ ຫຼືວ່າ 2 ປີ 3 ປີ ແລ້ວໂລກທີ່ນ້ອງເປັນມັນກໍເຈັບທໍລະມານໄປເລື້ອຍໆ ມັນບໍ່ມີທ່າທີວ່າຈະດີຂຶ້ນ. ຖ້າເກີດວ່າ ບ່າວເພີນກໍເລີຍຖາມໃຈເມຍກິ່ງວ່າ ເມຍກິ່ງກໍລອງຄິດເບິ່ງ ເມຍກິ່ງຊິທົນໄດ້ບໍ່ລະ? ທົນເຫັນນ້ອງເຈັບນ້ອງປວດຄາງໂອຍໆໃນແຕ່ລະມື້ ໄປທາງໃດມາທາງໃດກໍຄິດເຫັນແຕ່ນ້ອງ ຄິດຮອດແຕ່ນ້ອງ ປະຖິ້ມບໍ່ໄດ້. ແນວໃດກໍເປັນອ້າຍເອື້ອຍນ້ອງກັນເນາະ ພີ່ນ້ອງເນາະ. ເມຍກິ່ງຊິທົນໄດ້ບໍ່? ບ່າວເພີນຖາມແບບນີ້ແຫຼະ ຖາມແຕ່ສ່ຳນັ້ນ. ເມຍກິ່ງກໍຄືຊິຮູ້ດີ ຄຳຕອບບໍ່ຕອບ ບ່າວເພີນກໍຮູ້ແລ້ວເນາະ ພີ່ນ້ອງເນາະ. ບ່າວເພີນກໍເລີຍ ເອົ້າ ອ້າຍກໍຮູ້ແລ້ວແຫຼະ ຄຳຕອບໃນໃຈເຈົ້າຫັ້ນ. ບ່າວເພີນກໍເລີຍບອກວ່າໃຫ້ເຈົ້າຫັ້ນຕັດສິນໃຈແບບເດັດຂາດໄປເລີຍ ບໍ່ຕ້ອງໄປຟັງຄວາມໃຜ ບໍ່ຕ້ອງໄປຟັງໃຜ. ອັນຄົນໃດທີ່ເວົ້າມາແລ້ວມັນບັ່ນທອນຈິດໃຈນ້ອງນະ ບໍ່ຕ້ອງຮັບສາຍ ຄຸຍກໍຄຸຍກັນລ້າໆ. ບ່າວເພີນລະວ່າແບບນີ້ ຄຸຍກໍຄຸຍກັນ. ກໍຄືໄມກິ້ງຫັ້ນ ຄັນອັນຜູ້ໃດກໍຢ່າ ເປັນອ້າຍເອື້ອຍນ້ອງກໍຢ່າ ຖ້າໂທມາແລ້ວເວົ້າໃຫ້ນ້ອງເສຍໃຈ ເວົ້າໃຫ້ນ້ອງຄິດໜັກຫັ້ນນະ ບໍ່ຕ້ອງໄປຄຸຍຕໍ່ໜ້ານ້ອງເດີ. ຄັນຢາກເຫັນຢາກຫຍັງກໍຖ່າຍຮູບຖ່າຍຫຍັງອັບເດດບອກເຫດການໄປເລື້ອຍໆ ນ້ອງກິນເຂົ້າໄດ້ແລ້ວ ນ້ອງດີແລ້ວ ເວົ້າໄດ້ແລ້ວ ມື້ນີ້ຂ້ອຍເອົາຢາໃຫ້ກິນແລ້ວ ແບບນັ້ນເອົາ. ໂດຍ. ໂດຍສະເພາະແມ່ໄມກິ້ງມັກເວົ້າໃຫ້ນ້ອງຄຽດ ມັນໄດ້ມາເຖິງຂັ້ນນີ້ແລ້ວ ຕ້ອງໃຫ້ແຕ່ໃຫ້ກຳລັງໃຈມັນ. ຄົນທີ່ເຈັບ ຄົນທີ່ເປັນ ຄົນທີ່ປ່ວຍນະ ສິ່ງທີ່ສຳຄັນທີ່ສຸດກໍຄືກຳລັງໃຈ ກໍບໍ່ຕ່າງຫຍັງກັບໄມກິ້ງເປັນໄຂ້ລະ ໄມກິ້ງເປັນໄຂ້ລະກະ ຄວາມຮູ້ສຶກກໍຄືເຮັດຫຍັງກໍເຮັດຍາກ ໄປໃສກໍໄປບໍ່ໄດ້ ກິນເຂົ້າກໍກິນບໍ່ແຊບ ຢາກຕ້ອງການກຳລັງໃຈເດ້ ເປັນອ້າຍເຮືອນ ກຳລັງໃຈກໍຄືຢາກມີຄົນຢູ່ຂ້າງໆ ຢາກມີຄົນຫາເຂົ້າໃຫ້ກິນ ປ້ອນເຂົ້າ ຫຼືວ່າເອົາຢາໃຫ້ກິນ ປະມານນັ້ນນະ. ເວລາເຮົາເຈັບ ເວລາເຮົາເປັນຫັ້ນນະ ຜູ້ໃດກໍຄືກັນໝົດ ບໍ່ມີດອກວ່າເປັນໄຂ້ແລ້ວຊິດີມົກດີໃຈ ບໍ່ມີດອກ ມີແຕ່ເປັນໄຂ້ນີ້ ຄັນມາເວົ້າໃຫ້ເລັກໆນ້ອຍໆນີ້ເຈັບທໍລະມານຢູ່ແລ້ວ ມີຄົນມາເວົ້າຫັ້ນເວົ້ານີ້ໃຫ້ນີ້ ຄຽດຂະໜາດເລີຍແຫຼະແມ່ນບໍ່? ໂມໂຫງ່າຍແມ່ນບໍ່? ແຖມມາເວົ້າໃຫ້ຄຽດໃຫ້ຄິດຫຼາຍນີ້ກະແຮ່ງໄປກັນໃຫຍ່ເລີຍພີ່ນ້ອງເອີຍ ອາການມັນແຮ່ງຊິຊຸດລົງ ຈາກດີຂຶ້ນກໍກາຍເປັນຊຸດລົງ. ໂອເຄເນາະພີ່ນ້ອງເນາະ ອາການຂອງນ້ອງກໍປະມານນັ້ນແຫຼະພີ່ນ້ອງ ດຽວກໍຕາມທີ່ບ່າວເພີນເອົາໃຫ້ເບິ່ງ ນ້ອງເປັນແບບໃດແບບໃດເນາະພີ່ນ້ອງເນາະ ອາການຂອງນ້ອງກໍມີແນວໂນ້ມທີ່ດີຂຶ້ນ. ບັດນີ້ບ່າວເພີນຈະມາສະຫຼຸບເລື່ອງອັນອາການຂອງນ້ອງ ກໍຄືໝໍ ບ່າວເພີນຖາມໝໍຕອນທີ່ບ່າວເພີນມາຮອດ ບ່າວເພີນຖາມໝໍ ໝໍບອກວ່າ ບ່າວເພີນຖາມວ່າ ແລ້ວນ້ອງຕ້ອງລໍອີກຈັກມື້ຈັ່ງຊິໄດ້ຜ່າຕັດຮອບສອງ? ໝໍເພິ່ນບອກວ່າ ເບິ່ງນ້ຳໃນອັນ ໃນຫົວນ້ອງ ເບິ່ງນ້ຳທີ່ອອກມາຫັ້ນມັນໜ້ອຍລົງ ຫຼືວ່າມັນເໝິດ ມັນອອກໜ້ອຍ ຫຼືວ່າມັນເໝິດ ຈົນກວ່ານ້ຳຊິເໝິດ ເຂົາເຈົ້າວ່າແບບນັ້ນ ຈັ່ງຊິທຳການຜ່າຕັດຮອບທີສອງໄດ້. ຖ້າເກີດວ່າຮ່າງກາຍນ້ອງແຂງແຮງ ນ້ອງດີຂຶ້ນ ຟື້ນຕົວເລັວ ນ້ຳມັນເໝິດໄວ ນ້ອງກໍຊິໄດ້ຜ່າຕັດໄວ. ແຕ່ຖ້າເກີດວ່ານານສູງສຸດກໍຊິປະມານ 14 ມື້ ລາວບອກວ່າປະມານ 14 ມື້ ແຕ່ໜ້າຈະບໍ່ຮອດ ເພາະວ່າອັນນີ້ຄືຄ່າວໆໄວ້ ກຳນົດໄວ້ແລ້ວ. ບ່າວເພີນກໍຖາມວ່າ ໂລກນີ້ນີ້ມີຄົນເປັນຫຼາຍບໍ່ ເຄສແບບນີ້ນະ ບ່າວເພີນຖາມລາວນະ ລາວກໍບອກວ່າເປັນຫຼາຍ ມີຫຼາຍ ລາວວ່າມີມາຕະຫຼອດ ລາວວ່າ. ແລ້ວມີໂອກາດຫາຍບໍ່ ລາວບອກ ບ່າວເພີນຖາມລາວ ໝໍເພິ່ນກໍບອກວ່າ ມີໂອກາດຫາຍ ຂຶ້ນຢູ່ກັບອາການຂອງຜູ້ປ່ວຍ. ຖ້າເກີດວ່າກ້ອນເນື້ອຫັ້ນມັນຢູ່ຂ້າງ ຫຼືວ່າຢູ່ຂອບ ຢູ່ອັນແຄມທີ່ມັນເອົາອອກງ່າຍ ເອົາອອກໄດ້ ຄົນນັ້ນກໍມີໂອກາດໄດ້ຫາຍ ຫາຍດີ ຫາຍປົກກະຕິ. ແຕ່ຖ້າມັນຢູ່ໃນໃຈກາງ ຫຼືວ່າຢູ່ໃນເລິກໆ ທີ່ວ່າໝໍບໍ່ສາມາດແຕະຕ້ອງໄດ້ ເພາະວ່າສະໝອງມັນເປັນເລື່ອງ ມັນເປັນຂອງລະອຽດອ່ອນ ມັນແຕະຕ້ອງບໍ່ໄດ້ເນາະພີ່ນ້ອງເນາະ ກະອັນນັ້ນກະຊິອັນຕະລາຍ. ແຕ່ຂອງນ້ອງນີ້ໝໍບອກວ່າຕ້ອງຜ່າຕັດສອງເທື່ອ ໝໍອັນ CT ສະແກນເບິ່ງນີ້ ອາດຈະມີໂອກາດທີ່ດີກັບ ຊິກັບມາດີ ພີ່ນ້ອງເອີຍ. ເພາະວ່າໝໍບອກວ່າ ຖ້າເກີດວ່າຄົນທີ່ຜ່າຕັດແລ້ວ ທັງຢູ່ທາງໃນສຸດລະ ເຂົາເຈົ້າຊິ CT ສະແກນເບິ່ງແລ້ວ ຜ່າຕັດບໍ່ໄດ້ ເຂົາເຈົ້າກໍຊິມີແຕ່ເອົານ້ຳອອກໃຫ້ໄດ້ຢ່າງດຽວ ກໍຊິບໍ່ໄດ້ທຳການຜ່າຕັດ. ແຕ່ວ່ານ້ອງນີ້ ໝໍບອກວ່າຊິໄດ້ທຳການຜ່າຕັດ ກໍສະແດງວ່າໂລກທີ່ນ້ອງເປັນນີ້ມີໂອກາດຫາຍ ມີໂອກາດດີ ສະແດງວ່າກ້ອນເນື້ອຫັ້ນມັນອາດຈະຢູ່ຂ້າງ ຢູ່ຂອບ ຢູ່ບ່ອນໃດບ່ອນໜຶ່ງທີ່ມັນເອົາອອກໄດ້ເນາະພີ່ນ້ອງເນາະ. ນັ້ນແຫຼະ ເພິ່ນກໍຖາມ ບັດນີ້ອາການຂອງນ້ອງເປັນຫຍັງ ນ້ອງຄືຍ່າງບໍ່ໄດ້ ເປັນຫຍັງນ້ອງຄືອັນ ເປັນເປຍເປັນລ່ອຍ ບໍ່ມີແຮງແບບນີ້ນະ. ໝໍບອກວ່າມັນມີສ່ວນກ່ຽວກັບໂລກທີ່ນ້ອງເປັນ ກໍຄືມັນໄປທັບເສັ້ນປະສາດ ຫຼືເສັ້ນປະສາດບາງສິ່ງບາງຢ່າງບາງສ່ວນມັນສັ່ງການບໍ່ໄດ້ເນາະພີ່ນ້ອງເນາະ ສະໝອງມັນສັ່ງການບໍ່ໄດ້ ແລ້ວກໍເລີຍເຮັດໃຫ້ນ້ອງອັນແຂນຂາລ່ອຍ ກຶ່ງໂຕບໍ່ໄດ້ ຍ່າງຍາກເນາະພີ່ນ້ອງເນາະ. ມີຊ່ວງໜຶ່ງທີ່ນ້ອງ ທີ່ຄລິບກ່ອນໜ້ານັ້ນທີ່ບ່າວເພີນເອົາລົງຫັ້ນແຫຼະ ມັນມີສ່ວນ ກໍບ່າວເພີນກໍເລີຍຫາກໍຮູ້ເຫດຜົນ ແລ້ວກໍສາເຫດຂອງໂລກນີ້ວ່າ ສາເຫດທີ່ນ້ອງຍ່າງບໍ່ເປັນ ມັນບໍ່ໄດ້ມາຈາກການທີ່ນ້ອງຂາດສານອາຫານຢ່າງດຽວ ມັນມາຈາກການທີ່ນ້ອງເປັນໂລກມີນ້ຳໃນສະໝອງນັ້ນເອງ ໃນໂພງສະໝອງ ຫຼືວ່າເປັນກ້ອນເນື້ອໃນສະໝອງນັ້ນເອງເນາະພີ່ນ້ອງເນາະ. ບ່າວເພີນຫາກໍຮູ້ ກໍມື້ນີ້ແຫຼະ ບ່າວເພີນກໍຖາມລະອຽດໝົດເລີຍ ຖາມແບບລະອຽດເລີຍ. ກໍນ້ອງກໍຕ້ອງໄດ້ກິນຢາ ກິນຢາໄປເລື້ອຍໆ ແຕ່ນ້ອງກໍອາການດີຂຶ້ນ ແລ້ວກໍຍົກແຂ້ງຍົກຂາໄດ້ປົກກະຕິ ເວົ້ານຳເຮົາໄດ້ປົກກະຕິ ຢາກກິນຫຍັງ ຢາກກິນຫັ້ນກິນນີ້ ໝໍກໍບອກວ່າກິນໄດ້ໝົດ ກິນຫຍັງກໍກິນໄດ້ ແລ້ວກໍກິນບໍ່ໄດ້ກໍຄືນ້ຳອັດລົມ ນ້ຳອັດລົມບໍ່ ອັນທີ່ມັນເປັນ ອັນທີ່ມັນ ອັນມີຜົນກະທົບຕໍ່ຮ່າງກາຍນີ້ກິນບໍ່ໄດ້ເນາະພີ່ນ້ອງເນາະ. ແຕ່ວ່າຈະຟ້າວໃຫ້ກິນຫຼາຍ ເຮົາໃຫ້ກິນໄປເລື້ອຍໆກ່ອນ. ໂອເຄເນາະພີ່ນ້ອງເນາະ ດຽວບ່າວເພີນກໍໄປແລກເງິນ ກົດເງິນມາໃຫ້ນ້ອງເໝີຍກິ້ງໃນການໃຊ້ຈ່າຍອັນໄປຜ່າຕັດຮອບຕໍ່ໄປເນາະ ລວບລວມໄວ້ ແຕ່ກໍເງິນນັ້ນກໍຍັງບໍ່ພໍພີ່ນ້ອງ. ຖ້າເກີດວ່າມີຄົນໃຈດີໃຈບຸນຢາກຊ່ວຍຄອບຄົວຂອງນ້ອງມາອີກ ກະບ່າວເພີນກໍຍັງຮັບຢູ່ເດີ ເພາະວ່າມັນຍັງບໍ່ພໍເນາະພີ່ນ້ອງເນາະ. ຖ້າເກີດວ່າມັນບໍ່ພໍນະ ມັນໄດ້ສ່ຳໃດສ່ຳໜຶ່ງກໍເອົາສ່ຳນັ້ນເນາະພີ່ນ້ອງເນາະ ແລ້ວແຕ່ທີ່ຄົນເພິ່ນໃຫ້ມາເທົ່າໃດ. ຖ້າເກີດມັນບໍ່ພຽງບໍ່ພໍ ເຮົາກໍຄົງຕ້ອງໄດ້ຄົ້ນຄວ້າຫາຕື່ມເນາະພີ່ນ້ອງເນາະ. ແນວໃດກໍຊິຮັກສານ້ອງໃຫ້ໄດ້ ໃຫ້ນ້ອງ ກັບມາໄດ້ເປັນປົກກະຕິ ໃຫ້ນ້ອງກັບມາລ່າເລີງເໝືອນເດີມນະພີ່ນ້ອງເນາະ. ຄອບຄົວຂອງນ້ອງ ອ້າຍເອື້ອຍນ້ອງກໍຍັງຖ້ານ້ອງຢູ່ ທຸກຄົນທີ່ຮູ້ຈັກນ້ອງກໍຍັງຖ້ານ້ອງຢູ່ເນາະ ລວມທັງບ່າວເພິ່ນນຳ ບ່າວເພິ່ນກໍຖ້ານ້ອງຄືກັນ ບ່າວເພິ່ນກໍຊິ ແນວໃດກໍຊິຮັກສານ້ອງໃຫ້ເຕັມທີ່ເລີຍ ຊິເປັນຫຍັງ ຊິເກີດຫຍັງຂຶ້ນ ອັນນັ້ນເປັນເລື່ອງຂອງອະນາຄົດ. ຕອນນີ້ຄືເຮົາໄດ້ທຳການຜ່າຕັດແລ້ວ ນ້ອງໄມກິ້ງ ເຮົາໄດ້ເຮັດໜ້າທີ່ຂອງເຮົາແບບສຸດໆແລ້ວພີ່ນ້ອງ ສຸດໃຈລະ. ດຽວເພິ່ນກະຊິ ຫຼັງຈາກນີ້ນ້ອງກະຊິຢູ່ລໍພັກຟື້ນ ພັກຟື້ນຮ່າງກາຍ ແລ້ວກະເພິ່ນກະຊິໃຫ້ອັນເມຍກິ້ງ ແລ້ວກະອ້າຍ ແລ້ວກະພໍ່ຢູ່ເບິ່ງນ້ອງເດີ. ເຈົ້າກະຊິໄດ້ຢູ່ເບິ່ງນ້ອງ ອ້າຍກັບເອື້ອຍກະຊິໄດ້ກັບກ່ອນ ແລ້ວກະຊິໃຫ້ປ້າມາ ໃຫ້ປ້າມາຢ້ຽມມາຄອຍເບິ່ງນຳແດ່ ຄັນລາວມາໄດ້ ຊິໃຫ້ລາວມາເບິ່ງມາຢ້ຽມມາຄອຍນຳ. ບາດນີ້ຖ້າເກີດວ່າມີຫຍັງປ່ຽນແປງ ຫຼືວ່າມີຫຍັງແບບໃດກໍບອກອ້າຍ ອັບເດດໃຫ້ອ້າຍ ໂດຍ ຫຼືວ່າຖ່າຍຄລິບສົ່ງໃຫ້ອ້າຍກໍໄດ້ ແລ້ວອ້າຍຊິໂພສລົງແບບນີ້ນະ ເພື່ອຢາກໃຫ້ຄົນທີ່ຕິດຕາມ ຄົນທີ່ໃຫ້ກຳລັງໃຈນ້ອງຫັ້ນ ໄດ້ຮູ້ເຫດການຂອງນ້ອງ ໄດ້ຮູ້ວ່າ ໄທມລາຍຂອງນ້ອງເນາະພີ່ນ້ອງເນາະ ວ່ານ້ອງເປັນແນວໃດມາແນວໃດ. ຫຼາຍໆຄົນກໍແຊັດມາຖາມ ບ່າວເພິ່ນກໍສົ່ງໃຫ້ເບິ່ງ ຫຼາຍໆຄົນກໍຢາກຮູ້ຢາກເຫັນ ແລ້ວບ່າວເພິ່ນກໍຊິຖ່າຍຄລິບ ລວບລວມຄລິບ ແລ້ວກໍອັບເດດລົງໃຫ້ເບິ່ງເລື້ອຍໆເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ບ່າວເພິ່ນກໍຕ້ອງຂໍຂອບອົກຂອບໃຈຫຼາຍໆເນາະ ບ່າວເພິ່ນກໍບໍ່ຮູ້ວ່າຊິເຮັດແນວໃດເນາະພີ່ນ້ອງເນາະ ເພິ່ງພາທາງໃດບໍ່ໄດ້ເລີຍ. ບ່າວເພິ່ນກໍມີແຕ່ທາງດຽວກໍຄື ໃນຖານະບ່າວເພິ່ນກໍເປັນບຸກຄົນສາທາລະນະເນາະພີ່ນ້ອງເນາະ ຫຼາຍໆຄົນກໍເຫັນຄອບຄົວຂອງນ້ອງກໍອີ່ຕົນສົງສານເອັນດູນ້ອງ. ຫຼາຍໆຄົນກໍອາດຈະຄິດວ່າຄອບຄົວຂອງນ້ອງກໍພໍມີ ພໍຮັ່ງພໍມີ ທີ່ຈິງແລ້ວບໍ່ແມ່ນ. ຄລິບເມື່ອກ່ອນທີ່ວ່າເພິ່ນອັບເດດລົງຫັ້ນ ມັນຢູ່ໃນເຮືອນບ່າວເພິ່ນເນາະ ພີ່ນ້ອງເນາະ ບ່າວເພິ່ນອີ່ຕົນ ພໍ່ກໍບໍ່ຢູ່ ແມ່ກໍມີຄອບຄົວໃໝ່ ບາດນີ້ເດັກນ້ອຍກໍຢູ່ກັນເອງສາມຄົນ ເມຍກິ້ງກໍຢູ່ນະຄອນສີທຳມະລາດ ພໍ່ແມ່ ພໍ່ກັບອ້າຍກໍຢູ່ອັນຈັງຫວັດນ່ານ ແບບນີ້ນະ. ບ່າວເພິ່ນກໍເອົາມາຢູ່ເຮືອນນຳ ມາເບິ່ງມາແຍງ ພາໄປຫາໝົດຫາໝໍ ກໍດ້ວຍຄວາມອີ່ຕົນ ດ້ວຍຄວາມຮັກຄວາມແພງລະພີ່ນ້ອງ. ບ່າວເພິ່ນກໍໄດ້ ບ່າວເພິ່ນກໍດີມົກດີໃຈ ກໍດີໃຈແຮງທີ່ຫຼາຍໆຄົນຊ່ວຍເຫຼືອ ແລ້ວກໍໃຫ້ກຳລັງໃຈນ້ອງໆເນາະພີ່ນ້ອງເນາະ. ແລ້ວກໍຂອບໃຈທີ່ເຊື່ອໝັ້ນບ່າວເພິ່ນ ຂອບໃຈທີ່ໄວ້ໃຈບ່າວເພິ່ນເນາະພີ່ນ້ອງເນາະ. ບ່າວເພິ່ນກໍເຮັດເຕັມທີ່ ເຮັດເຕັມສຸດໆເລີຍ ເຮັດກັບນ້ອງເນາະ. ບ່າວເພິ່ນກໍຕ້ອງຂໍອວຍພອນໃຫ້ອັນທຸກຄົນທີ່ເຂົ້າມາຊ່ວຍເຫຼືອໃຫ້ກຳລັງໃຈນ້ອງຫັ້ນ ຈົ່ງມີສຸຂະພາບແຂງແຮງເນາະພີ່ນ້ອງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂອບໃຈຫຼາຍໆ ຖ້າບໍ່ມີຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນນີ້ ຄອບຄົວຂອງນ້ອງນີ້ ບອກເລີຍວ່າລຳບາກແຮງພີ່ນ້ອງເອີຍ ບໍ່ມີທາງໄປແນ່ນອນ ທາງຕັນ ເຈີແຕ່ທາງຕັນພີ່ນ້ອງ. ເພາະວ່າມັນຄົ້ນຄວ້າຫາຫຍັງບໍ່ໄດ້ ເພາະວ່ານ້ອງ ມັນເກີດຂຶ້ນກັບນ້ອງນີ້ ນ້ອງມັນໂລກແບບນີ້ ຄວາມເຈັບຄວາມເປັນ ມັນບໍ່ໄດ້ບອກໄດ້ກ່າວໄດ້ວ່າມັນຊິເປັນມື້ນີ້ມື້ອື່ນ ເປັນມື້ນີ້ມື້ໜ້າ ມັນຢາກເປັນກໍເປັນເລີຍພີ່ນ້ອງເອີຍ ໂດຍທີ່ເຮົາບໍ່ໄດ້ຕັ້ງຕົວ ບໍ່ໄດ້ຕັ້ງຫຼັກເລີຍ. ຢູ່ໆກໍເປັນ ແຖມກໍມາເປັນໂລກຮ້າຍອີກ ຄອບຄົວກໍທຸກຍາກ. ໂລກທີ່ນ້ອງເປັນກໍເປັນໂລກທີ່ວ່າຮ້າຍແຮງ. ບ່າວເພິ່ນກໍຕ້ອງຂໍຂອບໃຈຫຼາຍໆ ບ່າວເພິ່ນດີໃຈແຮງ ແລ້ວກໍຊື່ນໃຈແຮງທີ່ຊ່ວຍເຫຼືອຄອບຄົວຂອງນ້ອງເນາະພີ່ນ້ອງເນາະ. ຖ້າເປັນໄປໄດ້ ບ່າວເພິ່ນຢາກໄປກາບຂອບໃຈຢູ່ຮອດເຮືອນຮອດຊານ ຮອດບ່ອນຢູ່ບ່ອນເຊົາພຸ້ນນະພີ່ນ້ອງ ຖ້າເປັນໄປໄດ້ເນາະ. ເພາະວ່າບ່າວເພິ່ນຈະຂອບໃຈອີ່ຫຼີ ຈະຂອບໃຈແບບນັ້ນອີ່ຫຼີ ເພາະວ່າ ແຕ່ວ່າມັນຄົງຈະເປັນໄປບໍ່ໄດ້ ເພາະວ່າຢູ່ກັນຄົນລະທີບລະແດນ ຄົນລະບ່ອນ. ແຕ່ຖ້າມີໂອກາດມື້ໃດມື້ໜຶ່ງ ເຮົາຫາກຊິໄດ້ເຈີກັນແລ້ວ ບ່າວເພິ່ນຈະຂອບໃຈອີກເທື່ອໜຶ່ງເດີພີ່ນ້ອງເດີ. ຕອນນີ້ບ່າວເພິ່ນຂໍຂອບໃຈທາງໜ້າຈໍກັນແລ້ວກັນເນາະພີ່ນ້ອງເນາະ. ຂອບໃຈຫຼາຍໆເດີ. ເອົາໄວ້ເຈີກັນໃນມື້ໜ້າພີ່ນ້ອງ. ດຽວບ່າວເພິ່ນຊິຂໍຕົວລາກ່ອນພີ່ນ້ອງ. ສຳລັບມື້ນີ້ສະບາຍດີ. ສະບາຍດີ. ຕອນນີ້ນອນຫຼັບແລ້ວພີ່ນ້ອງ.